ຕອນນີ້ກະເຮົາກະໄດ້ອອກໄປກົ່ນມັນຕົ້ນຢູ່ໄຮ່ດົງວ່າເນາະ. ຕອນນີ້ກະເຮົາກະກຳລັງຊິຂັບລົດໄຖອອກໄປໜ້າດົງບ່າວເອເນາະພີ່ນ້ອງເນາະ. ໄປເບິ່ງກັນເລີຍມັນຊິເປັນແນວໃດເນາະ ຣີວິວຢູ່ດົງເນາະ. ຕອນນີ້ກະກຳລັງຂັບລົດໄຖອອກຈາກບ້ານເນາະພີ່ນ້ອງ ໄປສູ່ທົ່ງໄຮ່ທົ່ງນາ ຫຼື ດົງພຸ້ນແຫຼະເນາະພີ່ນ້ອງເນາະ. ຕອນນີ້ກະກຳລັງເດີນທາງ ກ້ອງກະສັ່ນພີ່ນ້ອງເອີຍ ເພາະວ່າລົດໄຖມັນສະເທືອນແຮງເນາະ. ຖ້າກ້ອງສັ່ນກະຂໍໂທດຂໍອະໄພເດີພີ່ນ້ອງ. ຕອນນີ້ກະກຳລັງອອກໄປຢູ່ເນາະພີ່ນ້ອງເນາະ. ອອກໄປພຸ້ນລະ ທົ່ງໄຮ່ທົ່ງນາດົງພຸ້ນລະ ກົ່ນມັນຕອກມັນຕົ້ນແລະ ຍາມນີ້ພີ່ນ້ອງເນາະ. ຊີວິດບ້ານໆເຮົາກະຄືຊິປະມານນີ້ເນາະ ກົ່ນມັນຕອກມັນຕົ້ນແລະ ຍາມນີ້ຊາວບ້ານເຮົາກະໄດ້ກຽມໂຕກຽມພ້ອມເນາະພີ່ນ້ອງ. ຕອນນີ້ກະຊາວບ້ານເຮົາກະໄດ້ຫຼັ່ງອອກຈາກບ້ານເຍີະໆ ພີ່ນ້ອງ ກົ່ນມັນຕົ້ນໄຜຫຼ້າແລ້ວ ຍາມຫາເງິນຫາຄຳເນາະພີ່ນ້ອງ ບຸກບືນຫາເງິນຫາຄຳ ສູ້ຊີວິດບ້ານໆລະ. ຕອນນີ້ກຳລັງຢາກອອກຈາກບ້ານວີດເນາະພີ່ນ້ອງເນາະ ອອກຈາກບ້ານແລ້ວກະໄປສູ່ທົ່ງນາພີ່ນ້ອງ. ຕອນນີ້ກະເຮົາກະໄດ້ໄປຕັກນ້ຳເນາະພີ່ນ້ອງເນາະ ເຕັມຕຸກນີ້ ນີ້ ໜ້າຕັກນ້ຳຢູ່ຫ້ວຍພຸ້ນແຫຼະພີ່ນ້ອງ. ນ້ຳຫ້ວຍກະໃສໆ ພີ່ນ້ອງ ຊາວບ້ານເຂົາກະມາກິນຢູ່ໃນຫ້ວຍນີ້ແຫຼະ ຊົມແຊບໆ ພີ່ນ້ອງ. ນີ້ເພິ່ນກະໄດ້ຕັກນ້ຳມາກິນເດ້ພີ່ນ້ອງ ມາຕັກແຊວໆ ເດ້ພີ່ນ້ອງເອີຍ ຊາວບ້ານດົງພະນໍນີ້ ມາຕັກນ້ຳຢູ່ໃນຫ້ວຍນີ້ແຫຼະພີ່ນ້ອງ ໝົດບ້ານນະ ເພາະວ່ານ້ຳຫ້ວຍນີ້ມັນເຢັນ ມັນກິນແຊບ ກິນຊົມຈ່ອຍໆ ເດ້ພີ່ນ້ອງ. ນ້ຳທຳມະຊາດມັນອອກມາຈາກດິນພີ້ພີ່ນ້ອງ ອອກມາຈາກດິນພີ້ພີ່ນ້ອງ ມັນເປັນນ້ຳບໍ່ອຸ້ຍໆ ອອກມາ. ໂອ້ ຍາມນີ້ກະຍາມໃບໄມ້ຫຼົ່ນແລ້ວພີ່ນ້ອງ ເພາະວ່າບໍ່ໄດ້ສະປານໃດນະ ໃບໄມ້ກະເຕັມຢູ່ ນ້ຳໃສໆ ພີ່ນ້ອງ ນ້ຳຊົມຈ່ອຍໆ ເດ້ ນ້ຳນີ້ພີ່ນ້ອງ ແຊບມາແຊບ ນ້ຳທຳມະຊາດເດ້ພີ່ນ້ອງເອີຍ. ຫຼັງຈາກວ່າຕັກແລ້ວ ເຮົາກະເອົາມາໃສ່ລົດໄຖນີ້ກະໄດ້ເດີນທາງຕໍ່ເນາະພີ່ນ້ອງເນາະ ໄປສູ່ດົງບ່າວເອເນາະພີ່ນ້ອງເນາະ ໄປກົ່ນມັນພີ່ນ້ອງ. ເອົານ້ຳນີ້ໄປກິນຢູ່ດົງພຸ້ນແຫຼະ ເພາະວ່າມັນໄກບ້ານມາກພີ່ນ້ອງເນາະ. ໄປນີ້ກະ ໂອ້ ໄກເດ້ພີ່ນ້ອງເອີຍ ຫຼັກປາຍພຸ້ນເດ້ພີ່ນ້ອງເອີຍ. ໄປດົງໄກ ໄກໜ້າບໍ່ ພຸ້ນ ຢູ່ແຕ່ດົງແຕ່ປ່າພຸ້ນແຫຼະ ກົ່ນມັນຕົ້ນຢູ່ໜ້າໄຜໜ້າລາວແຫຼະພີ່ນ້ອງ. ຕອນນີ້ກະກຳລັງເດີນທາງເຂົ້າໄປສູ່ ຫຼັງຈາກຜ່ານທົ່ງນາ ທົ່ງນານີ້ໄປແລ້ວກະໄປຮອດດົງ ຂຶ້ນດົງຂຶ້ນປ່າໄປເດ້ພີ່ນ້ອງ. ແຕ່ດົງກະມັນດົງເປັນດົງນ້ອຍແຫຼະພີ່ນ້ອງ ເພາະວ່າໄປກະທາງເຮັດມັນຕອກມັນຕົ້ນໝົດບ້ານແຫຼະພີ່ນ້ອງເອີຍ. ຊາວບ້ານດົງພະນໍ ຫຼື ຊາວບ້ານບາງຊົນເຜົ່າຕ່າງໆ ຫຼື ບ້ານນອກບ້ານນາເຮົາບາງບ້ານເນາະ ບ້ານນາຍ້ອນ ບ້ານວຽງ ຈອມຫາດ ຕົ້ນເຜິ້ງ ນາປອດ ແຖວພີ້ພີ່ນ້ອງ ເຮັດມັນຕົ້ນໝົດແລ້ວພີ່ນ້ອງເອີຍ. ນີ້ ຕອນນີ້ກະໄດ້ຮອດດົງແລ້ວເດ້ພີ່ນ້ອງເອີຍ ນີ້ ຮອດໄຮ່ໝົດແລ້ວນີ້ ໄດ້ຈອດລົດໄວ້ນີ້ກະເຂົ້າໄປສວນມັນເດ້ພີ່ນ້ອງ. ນີ້ສວນມັນວ່າກະກວ້າງ ແຕ່ວ່າບໍ່ຈັກດີປານໃດພີ່ນ້ອງເອີຍ ມັນຕົ້ນກະ ໂຫ ບໍ່ຈັກໃຫຍ່ປານໃດນະ ເພາະວ່າມັນເປັນດິນເກົ່າແລ້ວພີ່ນ້ອງ ດິນເກົ່າ 2-3 ປີແລ້ວປູກນີ້ກະ ມັນຕົ້ນກະບໍ່ຈັກດີປານໃດພີ່ນ້ອງ. ຕົ້ນນ້ອຍຕົ້ນໃຫຍ່ ຕົ້ນດີກະດີພີ່ນ້ອງ ຕົ້ນນ້ອຍກະນ້ອຍ ເດ້ ຕົ້ນມັນກະບໍ່ຈັກດີປານໃດພີ່ນ້ອງ ປູກກະຫ່າງໆ ມັນຕົ້ນຍັງຫຼາຍຢູ່ນະພີ່ນ້ອງນະ ແຕ່ວ່າມັນບໍ່ຈັກດີປານໃດ. ໂຕນີ້ກະໂຕຕະ ກະຕະໄດ້ພີ່ນ້ອງນີ້ ໂຕນີ້ມັນເປັນແຍງ ແຫ້ງແລ້ວເດ້ພີ່ນ້ອງນີ້. ຄັນຂາຍກະໂລ 2,900 ເນາະພີ່ນ້ອງເນາະ ຖັງເປົ່າກະ 3,000 ຖ້າເອົາເປົ່າໃຫ້ເຂົາເຈົ້າເລີຍ. ນີ້ ຍັງຫຼາຍຢູ່ມັນ ແຕ່ວ່າມັນບໍ່ຈັກໂຫໃຫຍ່ພີ່ນ້ອງ ມັນໂຫນ້ອຍໆ ມັນໂຫບໍ່ໃຫຍ່ປານໃດ ເພາະວ່າມັນເປັນດິນເກົ່າຫັ້ນນະພີ່ນ້ອງ ດິນເກົ່າ ດິນເຮົາປູກໄປກ່ອນໄດ້ປີ 2 ປີແລ້ວຫັ້ນນະ ມັນກະເລີຍເປັນ ປັນດິນຈືດດິນຈາງ ມັນກະບໍ່ຢາກດີປານໃດນະພີ່ນ້ອງນະ. ຊຸມທີ່ກົ່ນແລ້ວໄປກ່ອນພີ່ນ້ອງ. ນີ້ ໂຕນີ້ກະເປັນແພຢາງໜຶ່ງ ອີກໂຕນີ້ກະພີ່ນ້ອງ ແລ້ວກໍແພຢາງນັ້ນອີກ ແຕ່ຈັກໄດ້ຫຼາຍປານໃດລະພີ່ນ້ອງ. ພໍໄດ້ເງິນໃຊ້ແກ່ຄອບຄົວເນາະພີ່ນ້ອງເນາະ. ແຕ່ກີ້ບໍ່ມີລາຍຫາໃນແຕ່ກີ້ພີ່ນ້ອງ ຖ້າມັນຕົ້ນມານີ້ພໍມີເງິນໃຊ້ນະພີ່ນ້ອງ. ເອີຍວ່າກະໄດ້ກົ່ນຢູ່ພີ່ນ້ອງ ຜູ້ຕັດ ຕັດຕົ້ນມັນອອກ ແລ້ວກະຕ້ອງໄດ້ກົ່ນຂຸດເອົາພີ່ນ້ອງເອີຍ. ດິນມັນກະຢາກແຂງໆ ເພາະວ່າເຮົາບໍ່ໄດ້ໄຖເດ້. ດິນໂຕນີ້ດິນເຮົາ ເຮົາແບບ ເຮົາຂຸດແລ້ວເຮົາຈ້ຳໃສ່ເລີຍນະ ກົ່ນຈ້ຳມັນ ກ້າມັນໃສ່ເລີຍນະພີ່ນ້ອງນະ. ມັນສຳປະຫຼັງນີ້ກ້າມັນໃສ່ເລີຍ. ທຳມະຊາດ ພູຜາປ່າດົງເດ້ພີ່ນ້ອງເອີຍ. ດົງບໍ່ມີແຕ່ໄມ້ລຳໃຫຍ່ໆ ໄມ້ເປີຍ ໄມ້ແດງ ໄມ້ຫຍັງຕ່າງໆເດ້ພີ່ນ້ອງເອີຍ. ໄມ້ອູໄມ້ອາກໍມີ. ແຕ່ກີ້ແຮ່ງເປັນດົງຫຼາຍກວ່ານີ້ແຕ່ກີ້ ແຕ່ຕອນນີ້ກະບັກລົງນຳນະພີ່ນ້ອງ ເພາະວ່າປູກມັນຕົ້ນນະພີ່ນ້ອງນະ. ກໍກ້ວຍໂຍນກໍມີພີ່ນ້ອງ. ກ້ວຍນີ້ຫວານເດ້ ແບບໃຫຍ່ນີ້ ກ້ວຍໂຍນນີ້ນະພີ່ນ້ອງນະ. ມັນສຸກນີ້ ໂອ້ ກໍກ້ວຍໂຍນ. ຜູ້ໄຮ່ບໍ່ກໍກວ້າງໆ ເອີຍບໍ່ກໍໄດ້ຫາເລາະຕັດກົກມັນນະພີ່ນ້ອງ. ຕັດອອກແລ້ວ ຫຼັງຈາກຕັດແລ້ວ ແລ້ວກໍເຮົາກໍໄດ້ກົ່ນນະພີ່ນ້ອງ ກົ່ນມັນຕົ້ນ ກົ່ນກະບໍ່ໄດ້ຫຼາຍດອກພີ່ນ້ອງເອີຍ ໝົດມື້ ກໍເພາະວ່າມັນຕົ້ນເຮົານີ້ ມັນ ໂຫ ມັນບໍ່ຢາກໃຫຍ່ປານໃດນະ ເພາະວ່າມັນຕົ້ນປະມານ 7-8 ເດືອນນີ້ແຫຼະພີ່ນ້ອງເອີຍ. ບໍ່ໄດ້ປູກດົນ ມັນຕົ້ນ 8 ເດືອນນີ້ແຫຼະ. ຕອນນີ້ເອີຍວ່າກໍກຳລັງຫາກົ່ນຢູ່ພີ່ນ້ອງ. ຂຸດຢູ່ຈຸບໆໆ. ພີ່ນ້ອງມາ ກົ່ນມັນນຳກັນມາ. ເອີຍ ບໍ່ໄດ້ກົ່ນເລີຍພີ່ນ້ອງນີ້. ອໍ ຫັກພີ່ນ້ອງເອີຍ. ໂຫ ມັນຫຼາຍຢູ່ປະມານເຈັດແປດໂຫພີ່ນ້ອງ ແຕ່ວ່າມັນຫັກອອກນະ. ໂຫໃຫຍ່ຢູ່ເດ້ພີ່ນ້ອງເອີຍ ແຕ່ມັນຫັກອອກ ມັນກົ່ນແບບນັ້ນນະນະ. ຫຼົກມັນແຮງ ມັນເລີຍຫັກແຕກເອົາພີ່ນ້ອງເອີຍ. ດີຢູ່ ມັນກໍດີຢູ່ ບໍ່ແມ່ນວ່າບໍ່ດີພີ່ນ້ອງ ເພາະວ່າມັນຕົ້ນນີ້ ມັນຕົ້ນ 7-8 ເດືອນພີ່ນ້ອງ ມັນກະຊິໃຫ້ໃຫຍ່ ມັນກໍບໍ່ໃຫຍ່ປານໃດເນາະ ເພາະວ່າຄັນເປັນປີນີ້ ໂຫ ມັນກະຊິໃຫຍ່ກວ່ານີ້ເນາະພີ່ນ້ອງເນາະ. ເພາະວ່າມັນຕົ້ນປະມານ 7-8 ເດືອນ 9 ເດືອນ ມັນກະຊິປະມານນີ້ເນາະພີ່ນ້ອງ. ມັນບໍ່ເຕີບໂຕໃຫຍ່ໄວປານນັ້ນເນາະພີ່ນ້ອງ ເພາະວ່າມັນບໍ່ໄດ້ຫຼາຍເດືອນເນາະ 7-8 ເດືອນ. ອັນນີ້ໝາກຟັກ ອັນນີ້ພີ່ນ້ອງ ໝາກຟັກແກງໃສ່ໄກ່ ຫຼື ແກງໃສ່ເປັດນີ້ ໂອ້ຍ ແກງໃສ່ປານີ້ ແຊບໝາແຊບມັນນະພີ່ນ້ອງ. ໝາກຟັກ ຫຼາຍເຄື່ອງປູກຂອງສອຍຢູ່ຕາມໄຮ່ຕາມສວນ ຄືບໍ່ດອກໄມ້ ບໍ່ມີມັນຕົ້ນມັນແກ້ວເດ້ພີ່ນ້ອງເອີຍ. ໝາກຟັກບໍ່ ໝາກແຕງໃນຍາມນັ້ນກໍໄດ້ ຝ້າຍກໍມີເດ້ພີ່ນ້ອງເອີຍ ປູກຝ້າຍກໍໄດ້. ແຕ່ກີ້ຫຼາຍໆ ປູກຝ້າຍ ແມ່ວ່າປູກມີແຕ່ຝ້າຍແຕ່ກີ້ນີ້. ຕອນນີ້ຝ້າຍບໍ່ຢາກມີຫຼາຍ ເພາະວ່າເຮົາປູກມັນຕົ້ນ ມັນກໍມັນຕົ້ນມັນຊິງຳຫັ້ນນະ ມັນກໍບໍ່ໃຫຍ່ໄວເດ້ຝ້າຍເດ້ພີ່ນ້ອງ ມັນມີແນວງຳມັນເດ້. ທຳມະຊາດດີໆ ພີ່ນ້ອງເອີຍ ລົມກໍໂຮຍໆ ນີ້. ກອງນັ້ນກອງນີ້ເດ້ພີ່ນ້ອງເອີຍ ໄດ້ຫຼາຍກອງຢູ່ເດ້ ເພາະວ່າກົ່ນໄວ້ກົ່ນໄວ້ເດ້. ຫຼັງຈາກເຮົາກົ່ນໄວ້ແລ້ວກໍເຮົາກໍມາຟັກພີ່ນ້ອງນີ້. ໂຕນີ້ຟັກມືນີ້ພີ່ນ້ອງເອີຍ ບໍ່ໄດ້ປັ່ນໃນໂຮງນີ້ ບໍ່ໄດ້ຊື້ໂຮງປັ່ນ ໃຊ້ຟັກມືເອົາພີ່ນ້ອງ. ນີ້ ໂຕໂຫໃຫຍ່ໂຫນ້ອຍເດ້ພີ່ນ້ອງ. ມັນກະມີຫຼາຍອັນນັ້ນເນາະພີ່ນ້ອງເນາະ ມີໂຕໂຫໃຫຍ່ໂຫນ້ອຍຢູ່. ມັນກະສົມບູນແບບຢູ່ ເພາະວ່າມັນເປັນດິນເກົ່າເນາະພີ່ນ້ອງ. ຖ້າດິນໃໝ່ເຮົາໄຖນີ້ ມັນກະຊິໃຫຍ່ໄວກວ່ານີ້ເນາະພີ່ນ້ອງ. ກະຂໍຈົບພຽງເທົ່ານີ້ເນາະພີ່ນ້ອງເນາະ. ຂໍກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ ເພື່ອໃຫ້ເປັນກຳລັງໃຈໃຫ້ບ່າວເຮັດຄລິບຕໍ່ໆໄປໃຫ້ທຸກຄົນຮັບເບິ່ງຮັບຊົມ. ບາຍບາຍ.